ລາຍການໄມ້ປົດໜີ້ຂອງພວກເຮົາ ຂໍເຊີນນັກຮ້ອງຄົນຕໍ່ໄປເນາະ. ເຈົ້າມາຜິດລາຍການບໍ? ອໍ ມາຖືກແລ້ວ. ອໍ ແນະນຳໂຕເລີຍ. ສະບາຍດີ ຂ້ອຍຊື່ທ້າວພອນເນາະ ຫຼືວ່າທີມງານພີ່ພອນ. ຄວາມສາມາດພິເສດຫັ້ນເບາະ ແມ່ນເຕັ້ນເນາະ ແລ້ວກະຍໍລົດຈັກຂຶ້ນເສົາມ້າລາຍ. ແລ້ວເຈົ້າຄິດແນວໃດຈັ່ງມາໃນລາຍການໄມ້ປົດໜີ້ຂອງພວກເຮົາເນາະ? ເຫດມັນເກີດຈາກມື້ນັ້ນ. ສະໜັບສະໜູນໂດຍ ຄຣີມໝູນ້ອຍ ຊ່ວຍລົດສິວ ຝ້າ ກະ ຈຸດດ່າງດຳ ຟື້ນຟູຜິວ ເຮັດໃຫ້ຜິວໜ້ານຸ້ມເດ້ງ ໜ້າຂາວໃສ ມີອອຣາ. ເຫດມັນເກີດຈາກມື້ນັ້ນ ຂ້ອຍໄປຫຼິ້ນນ້ຳຢູ່ເຂື່ອນນົກຄຸມຫຼີ ແລະ ມີຜູ້ສາວມາຫຼິ້ນນ້ຳນຳ ແຕ່ວ່າຂ້ອຍບໍ່ມີເງິນໄປຊື້ເບຍໃຫ້ຜູ້ສາວກິນ ກໍເລີຍຕ້ອງໄປຕິດໜີ້ເບຍເຂົາມາ ເພື່ອມາລ້ຽງຜູ້ສາວ ແລະ ສຸດທ້າຍເຮົາກໍໄດ້ເປັນໜີ້ ແລ້ວກໍໄດ້ມາລາຍການໄມ້ປົດໜີ້. ຄືແບບ ກູຕ້ອງອີ່ຕົນມຶງບໍ່ນີ້? ມື້ນີ້ຊິມາຮ້ອງບົດເພງຫຍັງເນາະ? ເຈາະ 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 ເຈາະ. ກູບໍ່ຟັງໄດ້ບໍ່ວະ? ເຊີນຮ້ອງເລີຍເນາະ. ສະໜັບສະໜູນໂດຍ ຄຣີມໝູນ້ອຍ ຊ່ວຍລົດສິວ ຝ້າ ກະ ຈຸດດ່າງດຳ ຟື້ນຟູຜິວ ເຮັດໃຫ້ຜິວໜ້ານຸ້ມເດ້ງ ໜ້າຂາວໃສ ມີອອຣາ. ຮ້ອງເພງຕໍ່ໄດ້ເລີຍເນາະ. ກຸມເອີຍ ເຈັດກະເຈັດກຸດຈົງ ເຈັດເຈັດເປັດເຈັດເອັດຈຸດຈົງ ເມຍເມງປະເມງໂປຍ ເຣເບຣເອເດເຣເມງນິງໂອຍ ເຈາະ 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 ອິງເຈາະ ຄັນເມງນິງອໍ ເຈາະ ເຈາະ ເຈາະ. ຈົບເນາະ. ມຶງເປັນໜີ້ຕໍ່ໄປໂລດ.